ພີ່ນ້ອງເອີຍ. ເອົາເດີພໍ່ເອີຍ ລູກຊິຂໍອັນ ໃຫ້ຄຳອວຍພອນເນາະ ກໍຄືຕອບບຸນແທນຄຸນຂອງອີ່ພໍ່ເນາະ ພີ່ນ້ອງ. ຄືທາງເຮົາກໍຈະອັນ ບໍ່ມີເງິນບໍ່ມີຄຳ ຫຼືວ່າບໍ່ມີຫຍັງອັນຕອບແທນເພິ່ນ ພີ່ນ້ອງເອີຍ. ເອົາເດີ ລູກຊິອັນຂໍຄຳອວຍພອນໃຫ້ພໍ່ເນາະ. ສາທຸເດີພໍ່ເດີ ເຈົ້າຜູ້ເຖົ້າແກ່ແລ້ວ ຊີ້ນຫ່ຽວໜັງຍານ ໃຫ້ທຳທານຫາບຸນຄຸນ ສ່ວນກຸສົນສູງລົ້ນ ໃຫ້ມີສີສົມສ້າງ ທຳທານເທທອດເດີພໍ່ເດີ ໃຫ້ເຈົ້າຮອດຊັ້ນຟ້າວິມານແກ້ວສ່ວງສະບາຍ. ໃນເມື່ອໂລກຂີ້ຮ້າຍ ຍາມເມື່ອເປັນຄົນ ຢ່າສູ່ວົນມາຫາບຽດບຽນຕົວເຈົ້າ. ພໍ່ເອີຍ ຄັນເຈົ້າເຮັດໄຮ່ກໍໃຫ້ໄດ້ແຕງໜ່ວຍນາ ເຈົ້າເຮັດນາກໍໃຫ້ໄດ້ໝານເຂົ້າ. ມີລູກສາວຫຼານສາວ ມີລູກຊາຍຫຼານຊາຍ ກະຢ່າໄດ້ດື້ດ້ານຈ້າຕ້ານໃຫ້ເຊື່ອຟັງເດີພໍ່ເດີ. ເຈົ້າຊິໄປທາງຫຼັງ ຫຼືຊິໄປທາງໜ້າ ໃຫ້ມີແຕ່ຄວາມສຸຂະ ໃຫ້ມາຕຸ້ມມາຕ້ອມ ໃຫ້ມີແຕ່ຄົນຮັກຄົນຫອມ ພ້ອມແຕ່ທັງຍົກຍ້ອງຈ້າເວົ້າວ່າດີພໍ່ເອີຍ. ສາທຸ ຄັນອີ່ພໍ່ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ຊື່ວ່າໂພຍໄພຫຍັງຢ່າສູ່ມີດອກມາໃກ້. ຂໍໃຫ້ເງິນຄຳລົ້ນເຕັມຖົງລົ້ນໄຖເດີພໍ່ເດີ. ຄວາມເຈັບໄຂ້ກໍໃຫ້ເວັ້ນ ເວນຮ້າຍສູ່ໃຫ້ມີ. ບຸນກຸສົນສ່ວນນີ້ ຂໍໃຫ້ເປັນສັດທາແກ້ວສະພານທອງຮອງນັ່ງ ໃຫ້ສຳເລັດໃນຄວາມຫວັງດັ່ງມະໂນນຶກໄວ້ ສົມເຈົ້າປາດຖະໜາເດີພໍ່ເດີ. ກໍຄືບ່າວສັນຍາໄດ້ຮັບເງິນຂອງອີ່ພໍ່ ພີ່ນ້ອງ ຈຳນວນເງິນກໍຄື 1,500 ບາດ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ພີ່ນ້ອງເນາະ. ກໍຄືມື້ນີ້ບ່າວສັນຍາຢາກມາຂອບອົກຂອບໃຈອີ່ພໍ່ເພິ່ນຢູ່ປະເທດໄທ ພີ່ນ້ອງເອີຍ. ກໍຄືເພິ່ນນັ້ນເປັນຄົນເຖົ້າຄົນແກ່ແຫຼະ ພີ່ນ້ອງເນາະ. ເພິ່ນວ່າ FC ພີ່ນ້ອງເນາະ ເພິ່ນຈະເປັນຄົນເຖົ້າຄົນແກ່ແດ່ ແຕ່ວ່າອັນເຮົານັບຖືເພິ່ນເໝືອນອີ່ພໍ່ ພີ່ນ້ອງ. ເພາະວ່າທາງເພິ່ນກະອັນມີນ້ຳໃຈທີ່ງົດງາມ ພີ່ນ້ອງ ແລ້ວກະອັນເພິ່ນຢາກຊ່ວຍເຫຼືອເນາະ ກໍຄືເພິ່ນໂອນເງິນມາໃຫ້ບ່າວສັນຍາ ພີ່ນ້ອງ. ແຕ່ເຮົາຈະບໍ່ໄດ້ເອີ່ຍຊື່ອັນທາງພໍ່ເພິ່ນ ກໍຄືເພິ່ນໂອນເງິນມາໃຫ້ອັນທັງໝົດ ພີ່ນ້ອງ ກໍຄືອັນ 1,500 1,500 ກໍຂອບອົກຂອບໃຈຫຼາຍໆອີ່ພໍ່ເນາະ. ແຕ່ອັນເຮົາຈະບໍ່ໄດ້ບອກວ່າອັນຈັງຫວັດໃດ ພີ່ນ້ອງເອີຍ ເຮົາຈະບໍ່ໄດ້ບອກຈັງຫວັດ ແລະກະເຮົາກໍຈະບໍ່ໄດ້ບອກທີ່ຢູ່ເນາະ. ເພາະວ່າທາງອີ່ພໍ່ເພິ່ນວ່າອັນບ່າວສັນຍາວ່າ ນ້ຳຈິດນ້ຳໃຈເລັກໆນ້ອຍໆ ອັນບໍ່ບອກກໍໄດ້ ແຕ່ເຮົາກໍຢາກບອກເນາະ ພີ່ນ້ອງ ແຕ່ເພິ່ນບໍ່ໃຫ້ບອກ ແລ້ວກໍບໍ່ເປັນຫຍັງ. ອັນຈັ່ງໃດກໍຂອບອົກຂອບໃຈຫຼາຍໆ ທີ່ອັນ FC ທີ່ເມດຕາ ແລະ ເບິ່ງຄລິບບ່າວສັນຍາ ພີ່ນ້ອງ. ຈັ່ງໃດກໍບ່າວສັນຍາຢາກຝາກເນື້ອຝາກຕົວ ພີ່ນ້ອງເນາະ ກໍຄືທາງບ່າວສັນຍາກໍອັນມືໃໝ່ກໍວ່າແມ່ນ ພີ່ນ້ອງເອີຍ. ກໍຄືອັນທາງຊ່ອງ YouTube ບ່າວສັນຍາກໍເຂົາເຈົ້າກໍຕິດຕາມບໍ່ໄດ້ຫຼາຍ ພີ່ນ້ອງ ກໍຄື 30,000 ປາຍນີ້ແຫຼະເນາະ. ແຕ່ວ່າຄົນເບິ່ງຄລິບກະ ຫຼືວ່າ FC ເບິ່ງຄລິບເນາະ ພີ່ນ້ອງ ແລ້ວກະພີ່ໆນ້ອງໆເບິ່ງຄລິບກະ ບາງທີກະບໍ່ໄປ ພີ່ນ້ອງເອີຍ. ອັນຍອດວິວທັງໝົດກະບາງທີກະໄດ້ແຕ່ 500 ເນາະ ກໍຄືຄລິບຢ່າງອື່ນກະຈະໄດ້ 500 ພີ່ນ້ອງເນາະ. ແຕ່ຈັ່ງໃດກໍຂອບໃຈອີ່ພໍ່ເພິ່ນອີກເທື່ອໜຶ່ງ ພີ່ນ້ອງ ຢູ່ທາງປະເທດໄທເນາະ ເພິ່ນໂອນເງິນມາໃຫ້ ກໍຄືບ່າວສັນຍາກະບໍ່ມີຫຍັງຕອບບຸນແທນຄຸນ ກະພໍໄດ້ແຕ່ຄຳອວຍໄຊໃຫ້ພອນໃຫ້ພໍ່ເພິ່ນ ພີ່ນ້ອງເອີຍ. ເອົາເດີພໍ່ເອີຍ ລູກຊິຂໍອັນໃຫ້ຄຳອວຍພອນເນາະ ກໍຄືຕອບບຸນແທນຄຸນຂອງອີ່ພໍ່ເນາະ ພີ່ນ້ອງ. ຄືທາງເຮົາກໍຈະອັນບໍ່ມີເງິນບໍ່ມີຄຳ ຫຼືວ່າບໍ່ມີຫຍັງອັນຕອບແທນເພິ່ນ ພີ່ນ້ອງເອີຍ. ເອົາເດີ ລູກຊິອັນຂໍຄຳອວຍພອນໃຫ້ພໍ່ເນາະ. ສາທຸເດີພໍ່ເດີ ເຈົ້າຜູ້ເຖົ້າແກ່ແລ້ວ ຊີ້ນຫ່ຽວໜັງຍານ ໃຫ້ທຳທານຫາບຸນຄຸນ ສ່ວນກຸສົນສູງລົ້ນ ໃຫ້ມີສີສົມສ້າງ ທຳທານເທທອດເດີພໍ່ເດີ ໃຫ້ເຈົ້າຮອດຊັ້ນຟ້າວິມານແກ້ວສ່ວງສະບາຍ. ໃນເມື່ອໂລກຂີ້ຮ້າຍ ຍາມເມື່ອເປັນຄົນ ຢ່າສູ່ວົນມາຫາບຽດບຽນຕົວເຈົ້າ. ພໍ່ເອີຍ ຄັນເຈົ້າເຮັດໄຮ່ກໍໃຫ້ໄດ້ແຕງໜ່ວຍນາ ເຈົ້າເຮັດນາກໍໃຫ້ໄດ້ໝານເຂົ້າ. ມີລູກສາວຫຼານສາວ ມີລູກຊາຍຫຼານຊາຍ ກະຢ່າໄດ້ດື້ດ້ານຈ້າຕ້ານໃຫ້ເຊື່ອຟັງເດີພໍ່ເດີ. ເຈົ້າຊິໄປທາງຫຼັງ ຫຼືຊິໄປທາງໜ້າ ໃຫ້ມີແຕ່ຄວາມສຸຂະ ໃຫ້ມາຕຸ້ມມາຕ້ອມ ໃຫ້ມີແຕ່ຄົນຮັກຄົນຫອມ ພ້ອມແຕ່ທັງຍົກຍ້ອງຈ້າເວົ້າວ່າດີພໍ່ເອີຍ. ສາທຸ ຄັນອີ່ພໍ່ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ຊື່ວ່າໂພຍໄພຫຍັງຢ່າສູ່ມີດອກມາໃກ້. ຂໍໃຫ້ເງິນຄຳລົ້ນເຕັມຖົງລົ້ນໄຖເດີພໍ່ເດີ, ຄວາມເຈັບໄຂ້ກໍໃຫ້ເວັ້ນ, ເວນຮ້າຍສູ່ໃຫ້ມີ. ບຸນກຸສົນສ່ວນນີ້ ຂໍໃຫ້ເປັນສັດທາແກ້ວສະພານທອງຮອງນັ່ງ, ໃຫ້ສຳເລັດໃນຄວາມຫວັງດັ່ງມະໂນນຶກໄວ້ ສົມເຈົ້າປາດຖະໜາເດີພໍ່ເດີ. ກໍຄືບ່າວສັນຍາໄດ້ຮັບເງິນຂອງອີ່ພໍ່ພີ່ນ້ອງ, ຈຳນວນເງິນກໍຄື 1,500 ບາດ. ອີ່ພໍ່ເພິ່ນວ່າ ເງິນຈຳນວນນີ້ບ່າວສັນຍາບໍ່ໃຫ້ເຈົ້າໄປຊ່ວຍຄົນນັ້ນຄົນນີ້, ພໍ່ບໍ່ໄດ້ບອກເດີ ເພິ່ນວ່າ. ກໍພໍ່ຢາກໂອນເງິນຄ່ານ້ຳມົກນ້ຳມັນໃຫ້ບ່າວສັນຍາ ທີ່ບ່າວສັນຍາຖ່າຍຄລິບໃຫ້ເບິ່ງ, ເພິ່ນວ່າພໍໄດ້ໃຫ້ຄ່າເດີນທາງເລັກໆນ້ອຍໆຫັ້ນແຫຼະພີ່ນ້ອງ ເພິ່ນວ່າເນາະ. ກໍຄືທີແລກເຮົາກໍວ່າຢາກເອີ່ຍຊື່ອີ່ພໍ່ເພິ່ນ ເພາະວ່າບ່າວສັນຍາກະເວົ້າງ່າຍໆເລີຍພີ່ນ້ອງ, ກະຄືແຕ່ເຮັດຊ່ອງຢູທູບມາເນາະ ເຮົາກະບໍ່ໄດ້ເຄີຍໄດ້ເງິນແບບນີ້ ກະວ່າແມ່ນເນາະ. ກະຄືມີແຕ່ອັນທີ່ເຫຼືອກະເພິ່ນຝາກຊ່ວຍເຫຼືອ ກະສາທຸພີ່ນ້ອງເອີຍ, ເພາະວ່າບ່າວສັນຍາກະພ້ອມເປັນສະພານບຸນໃຫ້ເນາະ. ແຕ່ວ່າທາງອີ່ພໍ່ເພິ່ນນີ້ເພິ່ນໃຈດີ ມີນ້ຳໃຈທີ່ງົດງາມພີ່ນ້ອງ, ກະຄືບໍ່ມີໃນໃສທຽບໄດ້ພີ່ນ້ອງເອີຍ ສຳລັບບ່າວສັນຍາເນາະ. ກໍຄືບ່າວສັນຍາໄດ້ຍິນຄຳນີ້ກໍ ໂອ້ຍ ທາງອີ່ພໍ່ເພິ່ນກໍບໍ່ສະບົງສະບາຍແດ່ພີ່ນ້ອງເອີຍ, ເພິ່ນກໍເປັນໂລກນັ້ນໂລກນີ້ເພິ່ນບອກເນາະ. ແຕ່ເພິ່ນກໍຍັງມີນ້ຳຈິດນ້ຳໃຈໂອນເງິນໃຫ້ບ່າວສັນຍາ 1,500 ບາດພີ່ນ້ອງ, ໃຫ້ໄປຫາຖ່າຍຄລິບ ຫຼືວ່າຄ່ານ້ຳມັນເດີນທົງເດີນທາງເນາະ. ກໍຄືທາງເຮົາກໍເງິນຈຳນວນນີ້ພີ່ນ້ອງເນາະ ກໍຄືເງິນບ່າວສັນຍາກໍຊິໝົດແລ້ວຕອນນີ້ພີ່ນ້ອງ, ແຕ່ບໍ່ໄດ້ເວົ້າວ່າເວົ້າໃສ່ກັນເນາະພີ່ນ້ອງ. ກໍຄືເງິນໃນອີ່ພໍ່ສ່ວນນີ້ກໍເຮົາປ່ຽນເປັນເງິນບາດພີ່ນ້ອງ, ປ່ຽນເປັນເງິນກີບ ຈາກເງິນບາດເປັນເງິນກີບເນາະ. ເຂົາເຈົ້າຫັກຄ່າບັນຊີກໍເຫຼືອ 1,400 ບາດພີ່ນ້ອງ. ແລະກະເງິນຈຳນວນນີ້ເນາະ ບ່າວສັນຍາກະເອົາໄປແລກເປັນເງິນກີບກະໄດ້ 882,000 ພີ່ນ້ອງ. ກະຄືມາລວມໃສ່ເງິນບ່າວສັນຍານີ້ເນາະ ເຮົາກະຊິໄດ້ຊື້ຂອງຄົບຂອງກິນໃຫ້ອ້າຍເພິ່ນ ຫຼືວ່າເຮົາໄປຖ່າຍຄລິບໝ່ອງອື່ນພີ່ນ້ອງ ເຮົາກະຈະໄດ້ ເວົ້າງ່າຍໆວ່າຈະໄດ້ຊ່ວຍໄປເລື້ອຍໆເນາະ. ກະຄືພີ່ນ້ອງເຫັນຫັ້ນແຫຼະ ຄັນເຮົາບໍ່ຊ່ວຍເພິ່ນ ກະເພິ່ນກະຈັກຊິກິນຢູ່ຈັ່ງໃດຫັ້ນນະພີ່ນ້ອງ. ບ່າວສັນຍາຄິດຕອນແລກໆເນາະ ກະຄືຕອນບ່າວສັນຍາເລີ່ມ ໂຕບໍ່ໄດ້ໃຫຍ່ພີ່ນ້ອງ ກະປະມານວ່າ 10 ຂວບ ຫຼືວ່າ 10 ປີ 11 ປີເນາະ. ກະຄືທາງຄອບຄົວບ່າວສັນຍາເປັນຄົນທຸກຍາກປາກໝອງເນາະ, ກະຄືທັງແມ່ ແລະກະທັງອ້າຍເອື້ອຍນ້ອງເນາະ. ກະຄືບໍ່ແມ່ນວ່າເລົ່າໃສ່ເນາະພີ່ນ້ອງ, ກະຄືຊິເວົ້າຄວາມທຸກສູ່ຟັງເນາະ ແຕ່ກີ້ເນາະ. ບ່າວສັນຍາກະບໍ່ໄດ້ຮູ້ວ່າຊິມາຢືນຈຸດນີ້ຫັ້ນນະພີ່ນ້ອງ. ກະຄືມີຢູ່ທັງໝົດໃນເຮືອນເນາະ ກະຄືມີຢູ່ 10 ຄົນພີ່ນ້ອງ, ແລະກະລູກເຕົ້າອ້າຍເອື້ອຍນ້ອງເນາະ ກະມີຢູ່ແປດຄົນພີ່ນ້ອງ. ບ່າວສັນຍາເປັນຄົນທີເຈັດເນາະ ໃນຊ່ວງ 2007 2006 ພີ່ນ້ອງ ກະຄືທຸກຍາກປາກໝອງແຮງໆ ຈະໄປຫາຂໍເຂົ້າຂໍນ້ຳກິນພີ່ນ້ອງ, ຫາຂໍເຂົ້າຂໍນ້ຳກິນເນາະ. ກະຄືສ່ວນມາກກະພໍ່ແມ່ກະຈະກິນກ້ອຍພີ່ນ້ອງ, ເຂົາວ່າກິນມັນຫົວນ້ອຍ ກິນກ້ອຍຫົວໃຫຍ່ຫັ້ນນະພີ່ນ້ອງ. ບາງຄົນກະຈະບໍ່ຮູ້ກ້ອຍເນາະ, ມັນມີກ້ອຍເຂົ້າໜຽວ ແລ້ວກະກ້ອຍເຂົ້າຈ້າວພີ່ນ້ອງເນາະ. ກ້ອຍເຂົ້າໜຽວມັນຈະຂາວ, ກ້ອຍເຂົ້າຈ້າວມັນຈະເຫຼືອງພີ່ນ້ອງ. ເພາະວ່າບໍ່ໄດ້ເຮັດຫຍັງກ້ອຍຫັ້ນ ກິນຕາງເຂົ້າຢູ່ທຸກມື້ພີ່ນ້ອງ. ແລະທີ່ເຫຼືອກະເອົາລູກໄມ້ເນາະ, ລູກໄມ້ບົງ ລູກໄມ້ໄລ່ ຊ່ວງນັ້ນພັດມັນບໍ່ອຶດພີ່ນ້ອງ, ເອົາມາຈ້ຳແຈ່ວກິນເນາະ. ແລະບ່າວສັນຍາຫັ້ນເລີຍບັງເອີນເມືອບ້ານພີ່ນ້ອງ, ເມືອບ້ານແລ້ວໄປເຫັນຄອບຄົວຜູ້ທີ່ທຸກຍາກ ກໍບໍ່ໄດ້ທຸກພໍປານໃດຫັ້ນນະພີ່ນ້ອງ. ເຂົາເຈົ້າຖືເຂົ້າ ຖືປັ້ນເຂົ້າສ່ຳນີ້ເນາະ, ບໍ່ແມ່ນວ່າຂໍອະນຸຍາດເນາະ, ສ່ຳແຂນນີ້ພີ່ນ້ອງ, ຖືປັ້ນເຂົ້າແລ້ວກິນໄປຕາມທາງ. ເຮົາແນມເຫັນມັນຫິວແຮງພີ່ນ້ອງ, ມັນຫິວແຮງເນາະ. ໃນເມື່ອມັນຫິວແຮງ ກໍຄືກັນກັບຊີວິດເໝືອນນ້ອງອາເບີຍນີ້ແຫຼະພີ່ນ້ອງ. ເຮົາໄດ້ໂດດເອົາເຂົ້ານຳເຂົາ, ໂດດຈະກຸມກັນເລີຍພີ່ນ້ອງ, ກຸມກັນຍາດເຂົ້າສ່ຳແຂນຫັ້ນເນາະ, ຍາດເຂົ້າສ່ຳແຂນຫັ້ນ ກຸມກັນ ໄດ້ກິນເຂົ້າຫັ້ນປະມານວ່າສອງຄຳພີ່ນ້ອງ ນຳເຂົາເຈົ້າຫັ້ນເນາະ. ເພາະວ່າຍາດເອົາ ເຂົາເຈົ້າກະໄຫ້ ເຂົາເຈົ້າກະຕີບ່າວສັນຍາແດ່, ບ່າວສັນຍາກະບໍ່ໄດ້ສູ້ແລະ ຫິວເຂົ້າເນາະ. ແລະກະຈາກນັ້ນມາ ບ່າວສັນຍາກະພໍໄດ້ຢູ່ໄດ້ກິນໃນຄອບຄົວເຮືອນຊານ ຈົນກວ່າເປັນຢູທູບເບີຄູ່ມື້ນີ້ພີ່ນ້ອງ. ກະຄືເຮົາເຫັນທາງອ້າຍເພິ່ນ ແລະຫຼາຍໝ່ອງຫຼາຍບ່ອນເນາະ ເພິ່ນທີ່ທຸກຍາກຫັ້ນນະ. ບ່າວສັນຍາຄິດສະພາບຊ່ວງທີ່ເຮົາທຸກແຕ່ກີ້ຫັ້ນນະພີ່ນ້ອງ, ແລ້ວເຮົາກໍເລີຍອົດຊ່ວຍບໍ່ໄດ້ເນາະ, ອົດຊ່ວຍບໍ່ໄດ້. ເຮົາກໍເຫັນໃນໃສເຮົາກໍຈະຊ່ວຍ, ບ່ອນທີ່ເຮົາບໍ່ມີເງິນມີຄຳແຮງ ເຮົາກໍຈະຊື້ປີ້ງກົງປີ້ງໄກ່ໃຫ້ເພິ່ນພີ່ນ້ອງ, ຫຼືວ່າເອົາເງິນໃຫ້ເພິ່ນດ້າມ 10 ດ້າມ 20 ພັນ ໃຫ້ເພິ່ນຊື້ນັ້ນຊື້ນີ້ເນາະ. ກໍຄືທາງເຮົາກະ ລາຍໄດ້ທາງຢູທູບກໍບໍ່ໄດ້ຫຼາຍພີ່ນ້ອງເນາະ ແຕ່ລະເດືອນກໍຄືພີ່ນ້ອງເຫັນຍອດວິວບໍ່ຂຶ້ນ. ຄັນວ່າມາຫາອ້າຍແກ້ວນີ້ກໍພໍຂຶ້ນໆແດ່ຈັກໜ້ອຍພີ່ນ້ອງເນາະ ແຕ່ວ່າທາງເຮົາກໍຢາກຊ່ວຍເພິ່ນອັນ ດຶງຕະນົງຕະນາງພີ່ນ້ອງເອີຍ ກັບນ້ອງອາເບີຍເພິ່ນເນາະ ຢາກດຶງໃຫ້ມັນສຳເລັດເສັດສິ້ນ. ໂອ້ ນີ້ໜ້າຈະເປັນລາຂົວພີ່ນ້ອງເອີຍ ລາຂົວເນາະ ເພິ່ນມາສົ່ງເນາະ. ເຮົາກໍຢາກເຮັດໃຫ້ມັນສຳເລັດເສັດສິ້ນຄືວ່າຫັ້ນແຫຼະພີ່ນ້ອງ ແຕ່ວ່າມາເຫັນອັນສະພາບຄູ່ມື້ນີ້ຄົນທຸກຄົນຍາກຫຼາຍພີ່ນ້ອງເອີຍ. ແຕ່ຄູ່ມື້ນີ້ຄົນເຮົາຈະເປັນແບບຊີ້ເດີພີ່ນ້ອງ ແຕ່ບໍ່ແມ່ນວ່າບ່າວສັນຍາເວົ້າໃສ່ເນາະ ຄືບ່າວສັນຍາເວົ້າຫັ້ນແຫຼະພີ່ນ້ອງ ທຸກເພິ່ນບໍ່ປານີ ມີຈັ່ງເພິ່ນວ່າພີ່ນ້ອງ ລຸງປ້າກໍວ່າຫຼານ ປຽບເໝືອນເຂົາເຈົ້າວ່າແຂ້ວບໍ່ຜັດເນາະ 3 ປີເປັນຫີນແຮ່ພີ່ນ້ອງ. ພີ່ນ້ອງບໍ່ແວ່ນີ້ 3 ປີຈະເປັນຜູ້ອື່ນໃດ ເພາະວ່າອັນເຮົາເປັນພີ່ນ້ອງຢູ່ ແຕ່ເຮົາບໍ່ໄດ້ອັນມັດຮັດຄວາມສຳພັນກັບເຂົາເຈົ້າເນາະ ແລະກະຈະເປັນຜູ້ອື່ນເນາະ. ກະຄືແບບນີ້ແຫຼະ ທັງນ້ອງອາເບີຍເຮົາ ແລະກະທັງອ້າຍແກ້ວເນາະ ເພິ່ນກະບໍ່ມີພີ່ມີນ້ອງພີ່ນ້ອງ ແຕ່ຊ່ວງນີ້ນີ້ເພິ່ນກະມີຫຼາຍ ແຕ່ບ່າວສັນຍາບໍ່ໄດ້ເວົ້າຫຍັງ ເຮົາກະຂອບອົກຂອບໃຈທີ່ເອື້ອຍນ້ອງເພິ່ນມີພີ່ນ້ອງ ກະດີ ເພິ່ນຈັ່ງມີຫຼາຍຄົນເນາະມາດູແລເນາະ. ກະຄືທັງຢູທູບເບີ ຫຼືວ່າທັງພໍ່ໆແມ່ໆຢູ່ເມືອງນອກເມືອງນາເນາະ ເພິ່ນຊ່ວຍກະສ່ຳເພິ່ນຊ່ວຍຫັ້ນແຫຼະພີ່ນ້ອງ ບໍ່ແມ່ນວ່າເພິ່ນຊິຊ່ວຍຕະຫຼອດເລີຍ ວ່າຊ່ວຍມື້ນີ້ ມື້ອື່ນ ມື້ຮື ຊິຈະຊ່ວຍໄປເລີຍ ເພິ່ນກະຈະຊ່ວຍແຕ່ພໍຢູ່ລອດເນາະ ພໍເພິ່ນຢູ່ໄດ້. ກະຄືບ່າວສັນຍາກະບໍ່ມີຫຍັງມາຊ່ວຍເພິ່ນພີ່ນ້ອງ ມີແຕ່ນ້ຳຈິດນ້ຳໃຈ ແລ້ວກະເຮັດຊ່ວຍເພິ່ນ ເຮັດນັ້ນເຮັດນີ້ເນາະພີ່ນ້ອງ. ກະຄືອັນເຮັດທີ່ສຳລັບບ່າວສັນຍາເຮັດໄດ້ ເພາະວ່າທາງເຮົາກະບໍ່ມີເງິນບໍ່ມີຄຳຊ່ວຍເພິ່ນພີ່ນ້ອງ ໃນໃຈກະຢາກຊ່ວຍຢູ່ ແຕ່ວ່າທາງເຮົາບໍ່ມີທຶນ ບໍ່ມີລາຍໄດ້ ແລ້ວກະບໍ່ມີ FC ຫຼືວ່າບໍ່ມີຜູ້ໃຫຍ່ເຂົ້າມາເນາະ ກະມີແຕ່ທາງທີມງານເຮົາ ບ່າວຫຼ້າ ບ່າວພອນ ບ່າວນ້ອຍຊຽງລາຍ ແລ້ວກະບ່າວແຊນເນາະ ກະຄືທາງເຂົາບ່າວແຊນ ເຂົາບ່າວເພີຍ ແລ້ວກະທາງເຮືອນນ້ອງອາເບີຍນີ້ກະຈະເປັນອັນແມ່ບູນເນາະພີ່ນ້ອງເນາະ ເພິ່ນຈະມາຊ່ວຍເນາະ ແຕ່ທາງເຮົາກະພໍໄດ້ຊ່ວຍແຕ່ເຫື່ອແຮງ. ບາດນີ້ມາສຸດທ້າຍທ້າຍສຸດພີ່ນ້ອງ ກະຄືຕາເວັນກະຄ່ຳມືດແລ້ວເນາະ ຈັ່ງໃດກະບ່າວສັນຍາກະຂອບໃຈອີ່ພໍ່ເພິ່ນອີກເທື່ອໜຶ່ງເນາະ ຢູ່ປະເທດໄທພີ່ນ້ອງ ເພິ່ນບໍ່ໃຫ້ເອີ່ຍຊື່ສຽງລຽງນາມເນາະ ກະຄືເງິນຫັ້ນຮອດເຮົາແລ້ວເດີອີ່ພໍ່ເດີ ເພາະວ່າເຮົາບໍ່ໄດ້ເອົາເງິນອ້າງເນາະພີ່ນ້ອງເນາະ ກະຄືເງິນອັນຢູ່ໃນບັນຊີເຮົາຍັງບໍ່ທັນໄດ້ໄປກົດເອົານຳເຂົາເຈົ້າເນາະ ແຕ່ວ່າເງິນຫັ້ນຮອດແລ້ວພີ່ນ້ອງ ເພິ່ນປ່ຽນໃຫ້ແລ້ວ 882,000. ຈັ່ງໃດກໍຂອບອົກຂອບໃຈທັງອີ່ພໍ່ເພິ່ນ ເພິ່ນວ່າອັນເງິນສ່ວນນີ້ບ່າວສັນຍາຢາກເຮັດແບບໃດກໍແລ້ວແຕ່ ເພິ່ນວ່າ ກະຄືທັງພໍ່ນີ້ໃຫ້ບ່າວສັນຍາເດີນທົງເດີນທາງ ເພິ່ນວ່າ ແຕ່ຈັ່ງໃດກໍຂອບໃຈຫຼາຍໆ ກະຄືເງິນສ່ວນນີ້ພີ່ນ້ອງ ບ່າວສັນຍາກະຊິໄປຫາຖ່າຍຄລິບ ຫຼືວ່າເຫັນຄົນທຸກຍາກ ໃຜໆກໍແລ້ວແຕ່ພີ່ນ້ອງທີ່ເຂົາຂາດເຂີນເນາະ ເຮົາກໍຈະຊື້ຊ່ວຍເລັກໆນ້ອຍໆ ໃຫ້ຜູ້ລະ 5 ຜູ້ລະ 10 ໄປຈັ່ງຊີ້ແຫຼະພີ່ນ້ອງ. ຄັນເຮົາບໍ່ມີ ເຮົາກະຈະໃຫ້ແຕ່ນ້ຳຈິດນ້ຳໃຈພີ່ນ້ອງເອີຍ. ເອົ້າ ບາດສຸດທ້າຍທ້າຍສຸດພີ່ນ້ອງເນາະ ເຮົາກະຊິອວຍພອນອີກເທື່ອໜຶ່ງເນາະ. ຈັ່ງໃດກະຂອບໃຈພໍ່ເພິ່ນຢູ່ປະເທດໄທພີ່ນ້ອງເອີຍ ເພິ່ນທີ່ມີນ້ຳໃຈທີ່ງົດງາມ. ສາທຸເດີພໍ່ເອີຍ ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານ ຄັນມີການມີງານ ຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີພໍ່ເດີ. ຄັນເຈົ້າມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກໍມີແຕ່ຄວາມສຸກເດີພໍ່ເດີ ຢ່າສູ່ມີຄວາມທຸກບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າໃຫ້ໄຫຼມາຄືນ້ຳແກງ ໃຫ້ພໍ່ນັ່ງນັບແຕ່ແບ້ງແລງເຊົ້ານັບບໍ່ໄຫວພຸ້ນເດີພໍ່ເດີ. ສາທຸ ຂໍໃຫ້ພໍ່ເຮົາຢູ່ປະເທດໄທ ອາຍຸໝັ້ນຂວັນຍືນພີ່ນ້ອງ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ຫາຍທຸກໂລກ ທຸກໂລກທັງປວງ ບໍ່ໃຫ້ມີໃນໂຕພໍ່ເນາະ ກໍຂໍໃຫ້ຫາຍຕະຫຼອດໄປ ສາທຸ. ເອົ້າ ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິໄດ້ຈົບຄລິບພຽງເທົ່ານີ້. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.